ມື້ໃດວັນໜຶ່ງນີ້ ຖ້ານ້ອງນີ້ມີຄົນມອງເຫັນນີ້ ຢາກສ້າງຫ້ອງນ້ຳໃຫ້ນີ້ ຫຼືວ່າຄົນໃດຄົນໜຶ່ງເປີດສົມທົບສ້າງຫ້ອງນ້ຳໃຫ້ເຈົ້ານີ້ ເຈົ້າຄິດວ່າເຈົ້າຊິເລືອກເຮັດຢູ່ໝ່ອງໃດນີ້ເນາະ? ນ້ອງຢາກໃຫ້ອ້າຍໃສ່ນ້ຳມັນລົດ. ໃຫ້ແບບໃດຫັ້ນນະ? ໃຫ້ນ້ຳໃຈ. ໃຫ້ນ້ຳໃຈແບບໃດ? ມື້ເຊົ້ານີ້ວ່າຊິໃຫ້ ແຕ່ວ່າດີໃຈແຮງເຫັນ ແລ້ວກະລືມເລີຍ. ມີຄົນທີ່ວ່າໄປຊ່ອຍນີ້ ເຂົາເຈົ້າຊິເອົາໃຫ້ ເອົາອັນນ່າ ເອົາເງິນໃຫ້ນີ້ ອ້າຍບໍ່ໄດ້ຮັບຈັກເທື່ອ ຕັ້ງແຕ່ເຮັດງານວຽກໂຕນີ້ມາ. ເປັນຫຍັງຈັ່ງວ່າຈັ່ງຊັ້ນ? ອ້າຍບໍ່ແມ່ນຄົນຈັ່ງຊັ້ນ. ໂດຍ. ບໍ່ໄດ້ເອົາ ບໍ່ໄດ້ເອົາຈັກດີ້ແລ້ວລະ. ຖ້າເອົາກໍຕ້ອງເປັນຂອງທີ່ເປັນແນວກິນ ເປັນຂອງຝາກຂອງຕ້ອນ ເປັນກ້ວຍ ເປັນຫຍັງຕ່າງທີ່ອ້າຍນັ້ນເອົາໄດ້. ໂດຍ. ເອົາ ບາດນີ້ເນາະ ເຫຼືອແຕ່ເຫງົ້າແຕ່ຕໍນີ້ ພໍດີເລີຍລະຊະພີ່ນ້ອງເນາະ ທາງອັນພີ່ເຂີຍເນາະ ທັງພີ່ເຂີຍ ຫຼືວ່າທັງພີ່ອ້າຍພີ່ນ້ອງເອີຍ ທາງອ້າຍລາວຍັງບໍ່ທັນໄດ້ເມືອຢູ່ເນາະ ກໍເລີຍຊິມາສອຍໃຫ້ມັນແລ້ວຊະພີ່ນ້ອງເອີຍເນາະ ມັນຈະຈັກແນວໃດພີ່ນ້ອງເອີຍເນາະ ເອົາເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ ພົບເຈີກັນອີກຄືເກົ່າ. ເອົາໄດ້ບາດນີ້ພີ່ນ້ອງເນາະ. ລືມເລີຍ ເດ້ເນາະ. ໂອ້ ເອົາ ເອົາລົດໄດ້ ໂດຍ ຈຳເລີຍກໍໄດ້ ເອົາ. ໂອ້ ເອົາມາພີ້ເນາະ ພີ້ເນາະ. ຍັງງ່າຍເດ້ນີ້. ໂອ້ຍ ໂອ້ ເອົາເນາະ ສະບາຍດີພີ່ນ້ອງເນາະ ທາງນ້ອງຫຼອກແຄ ບ່ອນເລື່ອຍແຂ້ວເນາະ ໂອ້ ຄົມດີນີ້. ລາວເລື່ອຍຢູ່ໄຮ່ກະບໍ່ຮອດຊົ່ວໂມງໜຶ່ງ. ໂອ້ ບໍ່ຮອດ 10 ວິຄັບ ກູເມື່ອຍ. ໂອ້ຍເນາະ ເອົາ ດີແລ້ວຊະພີ່ນ້ອງເນາະ ແປນແລ້ວບາດນີ້ເຮົາ ໂຈມໂຍກຍ້າຍບາດນີ້ເນາະ. ໂດຍ. ເຄຍໄປພຸ້ນລະ ໃຫ້ມັນສະອາດ. ເອົາ ເນຍ ກະຂອບໃຈທາງອ້າຍເພິ່ນຫຼາຍໆ ພີ່ນ້ອງເອີຍເນາະ. ຢູ່ບ້ານສະແລວນີ້ບໍ່? ບໍ່ ອັນນີ້ຢູ່ບ້ານວັງບິງ. ອໍ ສອງຄົນກັບຢູ່ບ້ານສະກີປີນ. ເອົ້າ ອັນມາມື້ວານນີ້ກັບຜູ້ນີ້ບໍ່ ຫຼືວ່າ? ບໍ່ ຜູ້ໜຶ່ງຢູ່ບ້ານສະກີອັນນັ້ນ. ຜູ້ນີ້ຢູ່ບ້ານວັງບິງ. ແຕ່ວ່າມາແຕ່ລາວຜູ້ດຽວເນາະ. ໂດຍ. ອັນນ່າ ທາງເອື້ອຍເຈົ້ານະບໍ່ໄດ້ມາ? ລາວໄປເສຍຫຍ້າມັນອັນນັ້ນ. ເສຍຫຍ້າມັນ. ອ້າຍເຂີຍລາວໄປດອງເດ້ ລາວກໍເລີຍເຂົ້າໄຮ່ບໍ່ໄດ້. ບໍ່ໄດ້ໄປດອງ ກໍເລີຍເຂົ້າໄຮ່ ກໍເລີຍມາພີ້ຊະເນາະ. ໂດຍ. ລາວຊິເມືອບໍ່ບາດນີ້? ໂດຍ. ກັບໄດ້ບາດນີ້ເນາະ. ລົດລາວແຮງບໍ່ມີຕາ ມັນຄ່ຳ. ເອົາຊະເນາະ. ໃຊ້ບໍ່ໄດ້ມີຫຍັງຂອງຝາກຂອງຕ້ອນລາວບໍ່? ແຍ່ຕົວກໍເດີ ກູເຈາະໄປ ໄປຈູ ໂອເຄເດີ ນ້ອງຕົວລັດຫຍອງ. ອັນລົດກໍບໍ່ມີຕາຊ້ຳເນາະ. ໂດຍ. ເດົາເລີຍ ເອົາຊະເນາະ ຈ້າ ເມຍເດົາເອີຍ. ຄ່ອຍເມືອຄ່ອຍໄປຄ່ອຍມາເນາະ. ໂດຍ. ໄປທາງໃດເກາະບ້ານ? ບ້ານວັງວິງ ໄປທາງບ້ານທ່າແຮ່ ເຄີຍເຂົ້າບໍ່? ບໍ່. ອໍ ລົງລຸ່ມພຸ້ນບໍ່? ບໍ່ ອັນນີ້ເຂົ້າບ້ານສະມູນ. ເຂົ້າສະມູນ. ອໍ ເຂົ້າໄປລ້ຽວຊ້າຍຫັ້ນບໍ່? ໂດຍ. ໂອ້ ໂດຍໆ ຂອບໃຈອ້າຍເດີ. ຂອບໃຈເດີ. ໂອ້ ເສັ້ນນັ້ນເຄີຍເຂົ້າໄປຢູ່. ໂດຍ. ເຂົ້າໄປນັ້ນ ໂອ້ ມີໝູ່ບ້ານຫຼາຍຢູ່ຫັ້ນກະ ແຕ່ວ່າມັນເຂົ້າໄປນະ ມັນເລິກໆຕະຫຼອດຢູ່ຫັ້ນນະ. ໂດຍ. ທາງມັນຍາກອີ່ຫຼີ. ເຄີຍເຂົ້າໄປຢູ່ ອັນ ຄັນຊິເວົ້າກະເປັນໝູ່ບ້ານ ອັນນ່າ ທາງເອື້ອຍຂອງທາງນ້ອງແຊ. ໂດຍ. ຢູ່ບ້ານສະແລວນີ້ ເຄີຍເຂົ້າໄປຢູ່ ແຕ່ວ່າບໍ່ໄດ້ເຂົ້າໄປນານແລ້ວ. ເຂົ້າໄປກໍຮອດແຕ່ຫັ້ນແຫຼະ ເຂົ້າໄປພຸ້ນມັນໄກຕະຫຼອດຫັ້ນນະ. ອໍ ຢູ່ບ້ານໃນພຸ້ນເນາະ. ໂດຍ. ບ້ານຕາແຮ ຢູ່ບ້ານໃນ ບ້ານຕາແຮຍັງງ່າຍທາງ. ບ້ານຕາແຮກະເປັນ ເຂົ້າໄປໃນອີກ ໜ້າຈະເປັນບ້ານດຽວກັນກັບເອື້ອຍຂອງທາງນ້ອງ ນ້ອງອອນນີ້ແຫຼະນີ້ພີ່ນ້ອງ. ໂດຍ. ໜ້າຈະແມ່ນລະ. ໂອ້ຍເນາະ ເອົາ ນີ້ແຫຼະ ບາດນີ້ພີ່ນ້ອງເອີຍ ຕັດແລ້ວກໍມີແຕ່ໂຈມຍົກຍ້າຍໄປໄວ້ພຸ້ນບາດນີ້ເນາະ. ໂດຍ. ອັນນີ້ກໍໃຫ້ມັນແປນໃຫ້ສະອາດສະອ້ານ. ໂຕນີ້ກໍເອົາໄວ້ຈຸບໍ່ ຄືວ່າເອົາໄປເຜົາຖິ້ມເລີຍເນາະ? ບໍ່ ຍັງແບບວ່າຍັງບໍ່ໄດ້ຈັດອັນນັ້ນ ຢ້ານມັນບໍ່ໄໝ້ແບບນີ້ເຫັນ. ຄັນບໍ່ໄດ້ຈັດລະອຽດແລ້ວມັນບໍ່ໄໝ້ໝົດ. ໂດຍ. ນັ້ນກະເຮັດແປນບ່ອນຫັ້ນ ບໍ່ໄດ້ຢູ່ເລີຍ. ບໍ່ລະບັດບໍ່? ຢ້ານວ່າຊິຈູດກາງຄືນຈັກໜ້ອຍ ມັນຄ່ຳກ່ອນ. ສ່ຳນີ້ຢ້ານລົມເດ້ ເລີຍບໍ່ກ້າຈູດປານໃດ. ເອົ້າ ກາງຄືນແລ້ວມັນຍັງລົມ. ກາງຄືນບໍ່? ກາງຄືນແລ້ວມັນລົມ ມັນຍັງອັນນີ້. ສ່ຳນີ້ພໍດີບໍ່? ແຕ່ວ່າຢາກຈູດແຕ່ຢ້ານ ຢ້ານມັນລາມ. ຈູດຄືວ່າແລ້ວມັນມີກົກໄມ້ກົກຫຍັງຢູ່ບໍ່ນ້ອງ? ມັນຊິບໍ່ໄໝ້ບໍ່ຫຍັງບໍ່? ຢ່າມັນແຫຼະ. ໂອ້ ມັນໄໝ້ກົກໝວກກົກມ່ວງນັ້ນ ໂອ້ຍ ບໍ່ຄັກປານໃດແຫຼະ. ກວດລົງໄປພຸ້ນໄປຫຍັງ. ມັນບໍ່ໄໝ້ດອກ ມັນໄໝ້ແຕ່ເບື້ອງນັ້ນ ແລ້ວມັນກະປົງຄືນ. ເອົາ ລອງເບິ່ງຊະເນາະ ຄັນວ່າ ຄືວ່າແລ້ວມັນຄືເປັນຄືສະຫງັດຊິດອກ ຄືຊ່ວງຊິບໍ່ລົມ. ໂດຍ. ລອງເບິ່ງ ຄັນວ່າມັນຈູດໃກ້ໆກົກໝວກກົກມ່ວງ ຢ້ານມັນໄຟເຜົາຫຍັງກະ ມັນກະຄືວ່າແລ້ວມັນກະເສຍຫາຍ. ໂດຍ. ໂອ້ ບໍ່ໄດ້ຢູ່ບໍ່ໄດ້ເຊົາເລີຍເນາະ. ບໍ່. ໂທ້. ມື້ອື່ນກໍໄປທາງສວນກ້ວຍຕໍ່ເດ້. ໄປມື້ອື່ນບໍ່? ໂດຍ. ສວນກ້ວຍຢູ່ໃສເກາະ? ຢູ່ພຸ້ນ. ຂຶ້ນໄປໝ່ອງອັນທີ່ວ່າໝ່ອງປູກມັນຫັ້ນບໍ່? ໂດຍ. ໄປແຕ່ເຊົ້າເດ້ນີ້ກໍເນາະ. ໂດຍ ໄປແຕ່ເຊົ້າ. ເອົາ ແຫຼະ ພີ່ນ້ອງເອີຍ ກັບເຂົ້າມາອີກຮອບໜຶ່ງເນາະ ຫຼັງຈາກມື້ເຊົ້ານີ້ກະພາກັນຍ່າງເລາະໄປພຸ້ນລະ ໄປຮອດແລ້ວກໍໄປບໍ່ຮອດ ໄດ້ເຄິ່ງໜຶ່ງພາກັນກັບມາ. ໂດຍ. ກັບມາແລ້ວກະທາງນ້ອງເພິ່ນເປີດກ່ອງເຂົ້າມື້ເຊົ້ານີ້ເນາະ ກະ ໂອ້ຍ ພີ່ນ້ອງເອີຍ. ເຈົ້າກໍເວົ້າຄຶດເລື່ອງ ບອກບໍ່ຍາວ ບອກເປັນຫຍັງເຈົ້າຄືບໍ່ເວົ້າເລີຍ ມື້ນີ້ເປັນຫຍັງ ຍັງແບບວ່າຍັງດີໃຈເດ້ ຍັງດີໃຈຫຼາຍແບບນັ້ນ ກໍເລີຍເວົ້າອີ່ຫຍັງບໍ່ໄດ້ເລີຍ. ເວົ້າອີ່ຫຍັງກໍບໍ່ອອກເລີຍເນາະ. ໂດຍ. ຊິເວົ້າກໍ ລົດແກ່ລົດລະບາດນີ້. ເອົາເນາະ ກະ ໂດຍ. ຖືວ່າມີຂ່າວດີເຂົ້າມາເລື້ອຍໆເນາະ. ໂດຍ. ແຕ່ວ່າເລື່ອງແບບຕໍ່ເຕີມບ້ານເຮືອນຊານນີ້ບໍ່ມີພີ່ນ້ອງເນາະ ສ່ວນຫຼາຍຈະມອບເປັນແຕ່ປັດໄຈເນາະ. ໂດຍ. ຫຼືວ່າເປັນເງິນສົດ ມອບໃຫ້ທາງນ້ອງເພິ່ນພີ່ນ້ອງເອີຍເນາະ. ອັນເວົ້າ ອັນຂໍອະນຸຍາດນຳນ້ອງ ອັນລວບລວມນີ້ ເປັນຍອດເງິນເກັບໄດ້ເທົ່າໃດແລ້ວ? 3 ລ້ານ 5 ແສນ. ອ້າຍເອົາໃຫ້ມື້ເຊົ້ານີ້ 2 ລ້ານ ແລ້ວກະບ່າວບຸນລາວເອົາໃຫ້ລ້ານໜຶ່ງ ແລະບ່າວຈັນລາວເອົາໃຫ້ 5 ແສນ. ເອົ້າ ກໍເທົ່າກັບລວມເບິດ 3 ລ້ານແລ້ວເນາະ. ໂດຍ. 3 ລ້ານກັບ 5 ແສນເນາະ. ໂດຍ. ແມ່ນບໍ່? ໂດຍ. ເອົາ ບໍ່ເປັນຫຍັງດອກ ອ້າຍຢາກຖາມ ຖາມເບິ່ງຊື່ໆຫັ້ນນະ. ໂດຍ. ແຕ່ວ່າມີແຕ່ສ່ວນຫຼາຍກໍເປັນປັດໄຈເນາະ. ໂດຍ. ໂອ້ຍເນາະ ອັນເງິນຈຳນວນນີ້ແຫຼະ ເອົາໄວ້ຊື້ຫຍັງນ້ອງບາດນີ້ ຫຼືວ່າເອົາໄວ້ເວລາຈຳເປັນບໍ່ບາດນີ້ນະ? ວ່າເວລາຈຳເປັນກໍແບບວ່າ ມື້ອື່ນວ່າໃຫ້ອ້າຍເຂີຍໂຕບ້ານກະດັບເຫັນ. ອ້າຍຮູ້ຢູ່ບໍ່? ລາວກໍເຄີຍມາຢູ່ນີ້ ພໍ່ອັນຕານເດ້. ທີ່ວ່າຊ່ອຍຮື້ມ້າງເຮືອນນັ້ນບໍ່? ນອກນັ້ນບໍ່? ໂດຍ ວ່າຊິໃຫ້ລາວເບິ່ງໃຫ້ລົດມື້ອື່ນ ວ່າເພອີ່ຫຍັງແດ່ໃຫ້ລາວຊື້ເລີຍເຫັນ ແລ້ວໃຫ້ລາວແປງ. ເອົາ ລົດເປັນຫຍັງນະ? ຄືວ່າຂີ່ຢູ່ມື້ວານນີ້? ບໍ່ ລົດໂຕນັ້ນຍັງ ແຕ່ວ່າລົດທີ່ນ້ອງເຮັດວຽກແກ່ກ້ວຍ ແລ້ວກະແກ່ຟືນອີ່ຫຍັງ. ອໍ ແບບວ່າລົດທີ່ຊ່ອຍວຽກນ້ອງ. ອັນຊິເວົ້າກໍເປັນລົດຄູ່ໃຈກ່ຽວກັບມັນເຮັດວຽກເຮັດງານ. ໂດຍ. ອໍ ຍັງມີອີກຊັ້ນບໍ່? ໂດຍ ແຕ່ວ່າມັນ ສອງຄັນ ມັນຂີ່ບໍ່ໄດ້ຊັ້ນບໍ່? ໂດຍ ມັນຈັ່ງເປັນຫຍັງ. ເອົາ ຢູ່ໃສຊະ ຄືບໍ່ເຫັນຊະນ້ອງນະ? ຢູ່ນີ້ ເຂົ້າຕາລາງໄດ້ບໍ່? ເອົາ ຊິເປັນຫຍັງ ອ້າຍບໍ່ໄດ້ຖືໃດ໋. ໂດຍ. ຄັນຖືນະມັນໜັກ ອ້າຍບໍ່ໄດ້ ຢ້ານວ່າມັນໜັກ. ບໍ່ໄດ້ ບໍ່ໄດ້ ອ້າຍບໍ່ໄດ້ຊີຣຽສໃດ໋ ອ້າຍບໍ່ໄດ້ຖືໃດ໋. ໂດຍ ຄັນຖືນະມັນໜັກ. ນີ້ຄັນນີ້. ໂອ້ ເປັນລົດເວັບນີ້ບໍ່? ໂດຍ. ໂອ້ ອາການກໍຊ່ວງຊິບໍ່ໜັກປານໃດດອກອັນນີ້ເນາະ. ບໍ່ ມັນໜັກເດ້ ແບບວ່າໃສ່ນ້ຳມັນອີ່ຫຍັງມັນກໍອອກ. ກໍບິວນຳບໍ່ອັນນີ້ເນາະ? ໂດຍ. ນ້ຳມັນມັນຊຶມອອກຊັ້ນບໍ່? ໂດຍ ແລ້ວກໍລີນ ແລ້ວກໍອອກທາງລຸ່ມນະ ເວລາໃສ່. ໂອ້ ຕ້ອງຜ່າເຄື່ອງຕິດອັນນັ້ນໃໝ່ເດ້ນີ້ເນາະ. ໂດຍ. ໂອ້ ເອົາເລື່ອງຢູ່ ສະ ບໍ່ຢູ່ດອກ 2 ລ້ານເນາະ 2 ລ້ານກີບນີ້ ເພາະວ່າ ໂດຍ ເພື່ອປ່ຽນດິນ ແລ້ວກະເຮົາບໍ່ຮູ້ຫຍັງແນ່ວ່າມັນເສຍເນາະ. ໂດຍ. ອັນ ແຕ່ເຫິງແລ້ວບໍ່ນີ້ ຄັນນີ້ນະເນາະ? ເຫິງແລ້ວ ຄັນນີ້ແຫຼະແບບວ່າຊ່ອຍໄປຂາຍ ປົວຢູ່ຫວຽດອີ່ຫຍັງກະໄດ້ເກັບເງິນແບບວ່າຊື້ອີ່ຫຍັງແດ່ ເຫັນແບບວ່າແປ້ງນອກແປ້ງນົວອີ່ຫຍັງ ຄ່າຢາອີ່ຫຍັງແມ່ ຍາມແມ່ເຈັບໄຂ້ເດ້. ກະແບບວ່າລົດຄັນນີ້ແຫຼະຊ່ອຍແຮງນ້ອງ. ກໍເລີຍຈະເອົາໄປສ້ອມມາໄວ້ຂີ່ໃຊ້ງານເພື່ອແກ່ເຄື່ອງຂອງຂາຍຄືເກົ່າເນາະ. ໂດຍ. ເພາະວ່າຄັນນັ້ນກໍຄືວ່າແລ້ວ ມັນເປັນຄັນບໍ່ແມ່ນກ່ຽວກັບ ຄັນຊິເວົ້າກໍບໍ່ຢາກແນະນຳປານໃດ ລົດແກ່ເຄື່ອງຂອງເນາະ. ໂດຍ. ເອົາໄວ້ຂີ່ເວລາຈຳເປັນຊະໂຕນັ້ນເນາະ. ໂດຍ. ຄັນນີ້ໄດ້ສະ ນ້ອງຊື້ແຕ່ເຫິງແລ້ວບໍ່ນັ້ນນະ? ອັນນີ້ບໍ່? ໂດຍ. ອັນນີ້ 2 ປີກັບໂຕນີ້ແລ້ວ ອັນນີ້. ໂດຍ ປີກາຍນີ້ແບບວ່າມັນຂຶ້ນເດ້. ນ້ອງກໍເອົາເງິນທີ່ຂາຍມັນໄປຊື້ອັນນີ້. ຊື້ລົດຄັນນີ້ບໍ່? ໂດຍ. ໂອ້ ລົດຄລິກເນາະ. ຂາຍແລ້ວກໍຊື້ລົດເລີຍ ບໍ່ໄດ້ຈັບຈຳເງິນ. ແບບວ່າຊື້ແລ້ວກໍຮູ້ສຶກເສຍດາຍເດ້ເງິນໄດ໋. ບັດຊື້ແລ້ວແບບວ່າເງິນນັ້ນໝົດເລີຍຫັ້ນ. ມັນບໍ່ໄດ້ມີຕິດເງິນໃນກະຕົນກະໂຕເລີຍບໍ່? ໂດຍ. ແລ້ວກໍຮູ້ສຶກວ່າ ຮູ້ສຶກຜິດຕົວເອງນະ ທີ່ແບບວ່າ ອ້າວ ຊື້ ແບບວ່າເຮັດຕັ້ງປີໜຶ່ງ ຫຼືວ່າປີປາຍບໍ ວ່າຊິໄດ້ຂາຍມັນ ແລ້ວກໍຊື້ໝົດເລີຍ ຊື້ລົດ. ເທົ່າໃດເກາະລາຄາ? 23 ລ້ານ. 23 ລ້ານ. ໂດຍ. ໂອ້ ຄືວ່າແລ້ວມັນກໍລົດປະເພດນີ້ມັນຢາກແພງຢູ່ແລ້ວເນາະ. ໂດຍ. ເອົາ ກໍຖືວ່າເປັນເງິນນຳພັກນຳແຮງເນາະ. ໂດຍ. ຈາກຂາຍມັນແຫຼະ ຊື້ລົດຄັນນີ້ພີ່ນ້ອງເອີຍ. ເອົາ ດີແລ້ວ ແຕ່ວ່າເນາະ ໂອ້ຍ ລັອກຈະບີເດີເນາະ ລົດມັນໃກ້ຕິດທາງຊ້ຳເຮືອນເຈົ້າ. ມັນບໍ່ມີຮົ້ວມີຫອນຊ້ຳເນາະ. ໂດຍ. ລະວັງເດ້ພີ່ນ້ອງເອີຍ. ອັນນີ້ກະມີໂສ້ມີຫຍັງລັອກຢູ່ບໍ່? ບໍ່ມີ. ເອົ້າ. ແບບວ່າໃນບ້ານນີ້ບໍ່ຄ່ອຍມີຄົນຫຼາຍ. ແບບວ່າຄືບ້ານອື່ນນັ້ນບໍ່ຮູ້ເດ້ວ່າຄືຄົນຫຼາຍເນາະ ແບບວ່າຄົນມາທາງອື່ນນຳ. ອັນນີ້ກໍແບບວ່າບໍ່ມີ ມີແຕ່ເຮົາເອງກໍບໍ່ຢ້ານປານໃດ. ບໍ່ ໄຄຢູ່ ມັນບໍ່ມີ ຕິດຜົມອ້າຍ ມັນບໍ່ມີຫຍັງດອກກະຢ່າເນາະ. ໂດຍ. ໝຸ່ນກີ້ນີ້ເດ້ນີ້. ເສັ້ນຜົມ ນີ້ແຫຼະ ມັນຊິປະມານນີ້ ຄັນວ່າອ້າຍບໍ່ຖືນະ ມັນກໍຊິເຕັມຫົວແບບນີ້. ໂອ້ຍ. ພີ່ນ້ອງເອີຍ ເອົາ ດີແລ້ວຊະເນາະ ຖືວ່າມີເງິນຈຳນວນໜຶ່ງເກັບໄວ້ ຈະເອົາໄປສ້ອມລົດບາດນີ້ເນາະ. ໂດຍ. ເງິນໄປຮັບຈ້າງເຂົາກະໄດ້ສັງກະສີຫຍັງນີ້ແລ້ວ. ເຮັດເຮືອນເຮັດຊານນີ້ແຫຼະ. ຮັບຈ້າງລາຍເດືອນຫັ້ນບໍ່? ໂດຍ ແບບວ່າຮັບຈ້າງແລ້ວໄປລ້າງຖ້ວຍຫຍັງໃຫ້ເຂົານະ. ໂດຍ. ໄດ້ເງິນມາແລ້ວກໍມາຕໍ່ເຕີມໂຕນີ້ເນາະ. ໂດຍ. ແຕ່ກີ້ນັ້ນນ້ອງລະເປັນຄົນຢູ່ໂຮງງານເຂົາ ພໍ່ລ້ຽງຢູ່ນະ ຕອນທີ່ຈີນຍັງຢູ່ຫັ້ນ. ແລ້ວນ້ອງກໍອອກ ແບບວ່າອອກເຮັດວຽກອີ່ຫຍັງ ນ້ອງຢູ່ບໍ່ໄດ້ເດ້ ຢູ່ຜູ້ດຽວລະ ລາວມາຢູ່ແທນ. ແຕ່ກ່ອນນະເຈົ້າເຮັດງານຢູ່ຫັ້ນບໍ່? ໂດຍ. ໂອ້ ເປັນຄົນ ພໍ່ແມ່ນຍັງວ່າໄປຊ່ອຍເຂົາເຈົ້າເມື່ອວານນີ້ເນາະ. ໂດຍ. ເປັນຄົນແຕ່ກ່ອນເຄີຍເຮັດດູແລງານຢູ່ຫັ້ນຢູ່ ຈັກປີຢູ່ຫັ້ນກັນເນາະ? ບໍ່ໄດ້ເປັນປີ ຢູ່ເດືອນໜຶ່ງ ຫຼື 2 ເດືອນຢູ່. 2 ເດືອນເນາະ. ໂດຍ. ແລ້ວກໍເອົາເງິນກ່ອນເລີຍ ແບບວ່າເບີກກ່ອນນະ ແບບວ່າຊິເຮັດເຮືອນເດ້. ໂດຍ ໂດຍ. ແບບວ່າຕອນນັ້ນເຮັດວຽກເຮັດກະລາວໃຫ້ ເອົາໃຫ້ເງິນເດືອນໜຶ່ງລ້ານຫ້າຄືກັນ ເປັນ 3 ລ້ານ ເບີກກ່ອນ ແລ້ວກະ ໂດຍ ແລ້ວກະບໍ່ມີເງິນອີກ ເບີກກ່ອນໝົດແລ້ວເດ້. ເບີກກິນເບິດ ບັດບໍ່ມີເງິນໃຊ້ແລ້ວບາດນີ້ເນາະ. ໂດຍ ແບບເບີກເງິນຊື້ສັງກະສີເດ້ ແບບວ່າບໍ່ມີເງິນເລີຍ. ເນາະ ກໍຖືວ່າເປັນນ້ຳພັກນ້ຳແຮງເນາະ. ໂດຍ. ສັງກະສີຕໍ່ອອກມານີ້ ເຮັດເຮືອນເຮົານີ້ພີ່ນ້ອງເອີຍ ທາງນ້ອງເພິ່ນນີ້ກະ ໂອ້ຍເນາະ ເອົາ ດີໃຈນຳເນາະ ມີແຮງສູ້ ແລ້ວກໍໄດ້ ເງິນໄດ້ຫຍັງເນາະ ຊ່ອຍທາງ ໂດຍ ຄອບຄົວ ກໍໄຄກວ່າບາງນັ້ນແຫຼະ ເຮົາໄປຫຼິ້ນໄປທ່ຽວຊິບໍ່ໄດ້ຊ່ອຍຫຍັງທາງຄອບຄົວ ໂອ້ ບໍ່ໄດ້ໄດ໋ແບບນີ້ເນາະ. ໂດຍ. ເອົາ ກໍເປັນກຳລັງໃຈໃຫ້ເນາະ. ເອົາ ອັນນ່າ ມີມຸມມອງນີ້ແຫຼະພີ່ນ້ອງເອີຍ ອັນນີ້ບໍ່ຊຽງຢາກຖາມ ແຕ່ວ່າຢາກໃຫ້ມີເນາະ. ໂດຍ. ແຕ່ວ່າຢາກໃຫ້ມີເພື່ອຄວາມຈຳເປັນນັ້ນແຫຼະພີ່ນ້ອງ ເພື່ອຄວາມສະດວກສະບາຍ. ໂດຍ. ຖ້າສົມມຸດນີ້ ອັນນີ້ບໍ່ໄດ້ມີຜູ້ໃຫຍ່ຫຍັງເພິ່ນຖາມມາຫາອ້າຍເດ້ ແຕ່ວ່າອ້າຍສົມມຸດຊື່ໆເດີ. ໂດຍ. ອ້າຍສົມມຸດ ແບບວ່າຖ້າມື້ໃດວັນໜຶ່ງນີ້ ຖ້ານ້ອງນີ້ມີຄົນມອງເຫັນນີ້ ຢາກສ້າງຫ້ອງນ້ຳໃຫ້ນີ້ ຫຼືວ່າຄົນໃດຄົນໜຶ່ງເປີດສົມທົບສ້າງຫ້ອງນ້ຳໃຫ້ເຈົ້ານີ້ ເຈົ້າຄິດວ່າເຈົ້າຊິເລືອກເຮັດຢູ່ໝ່ອງໃດນີ້ເນາະ? ຫ້ອງນ້ຳບໍ? ແມ່ນ. ເພາະວ່າຫ້ອງນ້ຳນີ້ຊິບໍ່ຢາກ ແບບວ່າເຮືອນນີ້ຊິທາງຫຼັງເຮືອນຫັ້ນ ແບບວ່າທາງນັ້ນມັນ ແບບວ່າຜີມັນຢູ່ຫັ້ນ ແບບວ່າຈຳຜີອີ່ຫຍັງຢູ່ເຮືອນຢູ່ເທິງມັນບໍ່ຢາກ. ຄັນຊິເວົ້າກໍຖ້າເຮັດຢູ່ຫ້ອງນ້ຳຢູ່ເທິງຫຼັງເຮືອນກໍບໍ່ໄດ້ອີກເນາະ. ໂດຍ ບໍ່ຢາກແບບນັ້ນ. ຄັນຊິເວົ້າກໍຄ້າຍໆແບບຄືເຮືອນນ້ອງນ້ຳ ຕອນທີ່ວ່າເຮົາຢາກສ້າງຫ້ອງນ້ຳຕອນນັ້ນແຫຼະ. ໂດຍ ຫ້ອງຄົວເຂົາເຈົ້າຖື. ເອົາ ສົມມຸດບັດນີ້ຈີ້ ເອົາ ຄິດວ່າມຸມໃດ ເອົາ ຖ້າວ່າເປັນໄປໄດ້? ບ່ອນນັ້ນກໍໄດ້ ແບບ ໃສເກາະ? ບ່ອນກົກໝາກໄມ້ກະທິນນີ້ ເຫັນບໍ່? ດິນຈະຮອດໃສເກາະເນາະ? ອໍ ຂ້າງໆພີ້ບໍ່? ໂດຍ ນີ້ບ່ອນນີ້ເຫັນ. ອໍ ຢູ່ນີ້ບໍ່? ໂດຍ ເປັນບ່ອນນີ້ໄດ້ ເພາະວ່າມັນໄກແຕ່ເຮືອນ. ອໍ ຫ່າງຈາກເຮືອນຢູ່ເນາະ. ໂດຍ. ໂອ້ ໄດ້ເດ້ນີ້ກໍເນາະ. ໂດຍ. ໄດ້ຢູ່ນີ້ພີ່ນ້ອງ ສ້າງ ນ້ຳກໍໄຫຼລົງໄປພຸ້ນເລີຍເນາະ. ໂດຍ. ອັນຮົ້ວເຈົ້ານັ້ນມາສຸດແຖວນີ້ເນາະ ແດນເນາະ. ໂດຍ. ແຕ່ວ່າກໍຄືວ່ານະ ຂຸດໄດ້ເນາະ. ໂດຍ. ອັນນີ້ມັນບໍ່ໄດ້ມີແບບຄືຫ້ອງນ້ຳຄືທາງອັນນ່າຂອງນ້ອງຂອງມີເນາະ. ເຮົາສະບາຍແລ້ວເນາະ ແບບວ່າເບື້ອງນີ້ມັນມີແຕ່ຫີນອີ່ຫຍັງເດ້ ຄັນວ່າເຮົາຂຸດນີ້ກໍຍາກ. ຫີນດານນີ້ຂຸດຍາກເດ້ນີ້. ໂດຍ ອັນນີ້ແຫຼະ ເຫັນບໍ່? ຫີນດານກ້ອນໃຫຍ່ຂຸດນີ້ ປ້າ ຊິໃຊ້ເວລາຫຼາຍເຕີບຢູ່ໃດ໋. ເຫັນວ່າໃຫຍ່ປານນີ້ ຂຸດກະເຮົາອອກບໍ່ໄດ້ ແຕ່ແບບວ່າແຕ່ຂຸມເຫັນ ມັນໃຫຍ່ແບບນີ້. ຄືວ່າແລ້ວ ຄັນວ່າຄືມີຫ້ອງນ້ຳກະບໍ່ເຮັດໃຫຍ່ ຄືວ່າເອົາທໍ່ກະເອົາທໍ່ນ້ອຍ ເອົາທໍ່ປະມານໜ້າ 80 ກະໄດ້ພີ່ນ້ອງ ເພາະວ່າຄອບຄົວລາວກະຢູ່ນຳກັນແຄ່ສອງຄົນໜຶ່ງ ປະມານຈັກສາມທໍ່ກະໄດ້ນະ ເຮັດອັນນີ້ນະ. ນ້ຳໃນ ບັດນີ້ກໍມີຫ້ອງນ້ຳ ແລ້ວກໍສົມມຸດກໍໄປຕັກຫາບມາໃສ່ກະຖັງເອົາເນາະ. ໂດຍ. ມັນຢ່າງໜ້ອຍກໍໄຄກວ່າແລ່ນໄປປ່າຢູ່ເດ້ເນາະ. ໂດຍ. ຕອນນີ້ແລ່ນໄປປ່າທາງໃດເກາະ? ພຸ້ນ ຢູ່ພຸ້ນ ບ່ອນເຮົາຍ່າງມື້ວານນີ້ໄປເບິ່ງສວນມັນ. ອໍ ພັງໝ່ອງສວນມັນທີ່ເຈົ້າປູກພຸ້ນບໍ່? ໂດຍ. ອໍ ໄປໄກແທ້. ກໍມັນບໍ່ມີຫ້ອງນ້ຳເດ້. ໂອ້ ຍ່າງໄກຢູ່ເດ້ເນາະ. ໂດຍ. ເອົາ ອັນນີ້ອ້າຍສົມມຸດເດີ ທັງເທື່ອມີຂ່າວດີມາສຳລັບທາງເຈົ້າຫັ້ນນະ ອ້າຍບໍ່ໄດ້ນີ້ດອກ. ແມ່ນຫຍັງສາໄມ້ຫຍັງອັນນີ້ ມັນຄືຕາຍແທ້ນີ້? ໝາກຂຽບ. ຫັກບໍ່ໄດ້ບໍ່? ມັນຫັກແລ້ວຈັ່ງໄດ້ຖືກຫົວ. ນ້ອງຍັງບໍ່ທັນຕັດ. ອັນນີ້ບໍ່ ເຈົ້າທຳຄວາມສະອາດນະ? ໂດຍ ນ້ອງແລ້ວວ່າຊິຈູດ ແຕ່ຢ້ານມັນລາມ. ບໍ່ ຄັນຈູດນະ ອ້າຍພຸ້ນຫຼາຍ ກວດລົງໄປລຸ່ມພຸ້ນ. ໂດຍ. ຄັນວ່າຈູດຢູ່ນີ້ນະ ມັນ ອັນນີ້ບໍ່ປານໃດ. ຍາມນີ້ມັນຊິໄໝ້ກົກມ່ວງເຈົ້ານີ້ແຫຼະ. ໂອ້ ລາມແລ້ວເດ້ນີ້ ຕາຍແລ້ວເດ້ນີ້. ຕ້ອງເອົາອອກໄປພຸ້ນເນາະ. ດຶງສາວລົງໄປພຸ້ນຊະເນາະ. ໂດຍ. ສາວໆລົງໄປພຸ້ນຈັກໜ່ອຍ. ຈູດຢູ່ ຄັນວ່າເປັນໄປໄດ້ກໍຈູດຢູ່ຮ່ອງຫັ້ນຊະ ໝ່ອງໂກນໆນະ. ໂດຍ. ຢ້ານແຫຼະບ່ອນນັ້ນ. ເປັນຫຍັງ? ຢ້ານມັນລາມ. ເອົາ ພີ່ນ້ອງ ມັນຫຍັງຫັ້ນນະ ມາແຈກບໍ່ນະ? ໂອ້ ລາວມາຂາຍຫຍັງຫັ້ນນະ? ຈັກລາວມາຂາຍຫຍັງບໍ່. ມາຂາຍກໍບໍ່ເວົ້າແມ່ຄ້າກໍເນາະ. ແທ້ຈິງກໍວ່າຊິຊື້ຊ່ອຍຢູ່ໃດ໋ ມີຢູ່ໃດ໋ຫາກ. ຢ່າແລ້ວ ເຂົາໄປແລ້ວ. ຕາຍ ແມ່ຄ້າກໍຊັດແລ້ວນີ້ເນາະ. ແມ່ຄ້າກໍຕ້ອງເວົ້າໄວເດ້ ຈັ່ງໃຫ້ຄົນຊື້. ຂີ່ລົດມາຈອດໄວ້ແລ້ວ ດຽວເບິ່ງບໍ່ຄື ແລ້ວຂີ່ລົດໜີເລີຍ ບໍ່ໄດ້ໄປຊັ້ນ ບໍ່ເຮັດໄປຊັ້ນເດີ. ຊື້ບໍ່ຊື້ກໍຕ້ອງຖາມກ່ອນ ຄັນວ່າຊິເປັນແມ່ຄ້ານັ້ນເດີ. ໂດຍ. ມັນຊິເປັນ ບໍ່ ນ້ອງ ບໍ່ ແບບວ່າໄປຂາຍອີ່ຫຍັງຢູ່ນຳຫວຽດຫັ້ນ ກໍມັກແບບວ່າຂາຍນີ້ຕ້ອງຖາມເຂົາກ່ອນວ່າເຂົາຊື້ຫຼືບໍ່ ແບບນັ້ນ. ແມ່ນ. ຊິນັ່ງລົມກັນກ່ອນ. ເຮົາຕ້ອງຖາມເຂົາກ່ອນ ຄືໜຶ່ງ ໂດຍ ມາປັບຈັ່ງຊີ້ນີ້ ຖ້າວ່າຈະເປັນການຄ້າການຂາຍແທ້ໆໃດ ໂດຍ. ເຂົາຊິຊື້ກໍບໍ່ເປັນຫຍັງ ໂດຍ ແຕ່ວ່າຕ້ອງຖາມວ່າຊື້ບໍ່ ຊື້ຊີດີຊອຍ ຫຼືວ່າຊື້ຫຍັງກໍແລ້ວແຕ່. ໂດຍ. ຖ້າເພິ່ນວ່າ ໂອ້ ບໍ່ມີເງິນ ເຮົາກໍຈັ່ງໄປແມ່ນບໍ່ລະ? ໂດຍ ອັນນີ້ຂີ່ລົດມາປັກວັດ ມອງໜ້າມອງຫຼັງບໍ່ຖາມຫຍັງ ໄປເລີຍ. ໂດຍ ຫວຽດນັ້ນກໍຄືກັນ ມື້ນັ້ນແມ່ວ່າຢາກກິນລຳໄຍຫັ້ນ ແລ້ວນ້ອງກໍນັ່ງກິນເຂົ້າ ແລ້ວນ້ອງກໍວ່າ ມາພີ້ ແບບວ່າໃຫ້ລາວລ້ຽວລົດເຂົ້າມາພີ້ກ່ອນ ຈອດເບື້ອງນີ້ຫັ້ນ. ແບບວ່າຕອນທ່ຽງເດ້ ນ້ອງກໍຫິວເຂົ້ານຳ ລາວກໍລ້ຽວໄປເລີຍ ວ່າ ອ້າວ ຫວຽດນີ້ບໍ່ຢາກຂາຍຊະບໍ່ ຂາຍເຄື່ອງຄືແນວນີ້. ຕາຍເນາະ ພີ່ນ້ອງເອີຍ ເອົ້າ ກໍຢ່າຊະເນາະ. ໂດຍ. ວ່າກັນພີ່ນ້ອງເອີຍ. ເອົາ ມື້ອື່ນກໍໄປເຮັດວຽກແຕ່ເຊົ້າເຈົ້າເນາະ? ໂດຍ ໄປແຕ່ເຊົ້າ ໄປທາງສວນກ້ວຍ. ເອົາ ກະດຽວຊິຕິດຕາມເບິ່ງນຳກັນອີກເນາະ. ໂດຍ. ລາງເທື່ອມາທັນພີ່ນ້ອງ ເພາະວ່າຂຶ້ນໄປນີ້ບໍ່ໄດ້ໄກປານໃດດອກເນາະ. ບໍ່. ໄປເບິ່ງສວນອີກສວນໜຶ່ງພີ່ນ້ອງເອີຍ ສວນກ້ວຍຂອງທາງນ້ອງດອກແຄ ເນາະ. ບໍ່ ອ້າຍເຄີຍຂຶ້ນພູຢູ່ສວນມັນຊາວກຸງມີບໍ່? ເຂົ້າລົດນຳບໍ່? ເຄີຍເຫັນຢູ່ເທື່ອໜຶ່ງ ໄປ ອ້າຍໄປເບິ່ງເທື່ອໜຶ່ງ. ເຂົ້າລົດເນາະ. ແມ່ນ ຂຶ້ນໄປແລ້ວກໍລົງໄປຫັ້ນໃດ ແມ່ນບໍ່? ທາງເທິງນັ້ນບໍ່ ສວນກ້ວຍນ້ອງ ແຕ່ທາງລຸ່ມເຫັນເຂົາຟອດໃໝ່ເດ້ ເຂົາເຮັດສວນມັນທາງລຸ່ມນັ້ນ. ຈັ່ງວ່າເດີຊະ. ທາງລຸ່ມນັ້ນແຫຼະ ແຕ່ກໍໄກຄືກັນກັບສວນຊາວກຸງມີ ວ່າແຍກທາງອີກເດ້. ໂດຍ. ບໍ່ເປັນຫຍັງ ຄັນວ່າອັນໄປບໍ່ຮອດຈອດບໍ່ເຖິງ ອັນນ່າ ອ້າຍຈຳເພຈເຈົ້າບໍ່ໄດ້ ເຈົ້າແທັກມາຫາອ້າຍແດ່ເດີ. ແທັກມາແດ່ ຍົກໂປ້ມາກໍໄດ້. ລາງເທື່ອໄປ ລາງເທື່ອມື້ອື່ນອ້າຍຊິໄປຢ້ຽມຢາມ ອ້າຍຊິໂທຫາກ່ອນຫັ້ນນະ ວ່າມັນໄປທາງໃດ. ໂດຍ. ດຽວມັນຊິ ລາງເທື່ອລົດໄປບໍ່ຮອດ ລົດດູດີ ກັບມາຊື່ນະ. ໂດຍ. ສັນຍານກໍພໍມີດອກ ພໍໂທໄດ້ຢູ່ນະ. ໂດຍ. ເອົາ ມາໄດ້ແບບພີ່ນ້ອງເນາະ. ໂອ້ຍ ເວົ້າແລ້ວກໍມີງານພ້າວໄປອີກເດ້ນີ້ພີ່ນ້ອງເນາະ. ເອົາ ບໍ່ເປັນຫຍັງ ມື້ອື່ນຊິມາຢ້ຽມຢາມໃໝ່ເດີນ້ອງເດີ. ໂດຍ. ເພາະວ່າທາງທີມງານກໍຊິເຂົ້າມາຫາທາງນ້ອງເພິ່ນແດ່ພີ່ນ້ອງເອີຍ. ບໍ່ໄດ້ຊື້ຫຍັງມາຝາກເດີ. ບໍ່ ນ້ອງຢາກໃຫ້ອ້າຍໃສ່ນ້ຳມັນລົດ. ໃຫ້ແບບໆນະ. ໃຫ້ນ້ຳໃຈ. ໃຫ້ນ້ຳໃຈແບບໃດ? ມື້ເຊົ້ານີ້ວ່າຊິໃຫ້ ແຕ່ວ່າດີໃຈແຮງເຫັນ ແລ້ວກໍລືມເລີຍ. ໃຫ້ແບບໃດນະ? ເອົາໃຫ້ແບບໃດ? ຢາກໃຫ້ແບບວ່າຫຼາຍເລື່ອງທີ່ນ້ອງຢາກຂອບໃຈ ແລະນ້ອງຢາກໃຫ້ ເອົາໃຫ້ເງິນນີ້ໃຫ້ອ້າຍໃສ່ນ້ຳມັນລົດ. ຄັນຊິເວົ້າກໍເວົ້າຄວາມດີຄວາມງາມກໍຄືຕອບແທນບຸນຄຸນ. ໂດຍ. ໂອ້ ເທົ່າໃດນະ? 200,000. 200,000. ໂດຍ. ໂອ້ ຢາກໄດ້ 200,000 ພີ່ນ້ອງ ນ້ຳມັນນີ້ກໍໄດ້ຢູ່ເກືອບເທົ່າໃດ ເຕີມມື້ວານມື້ກ່ອນນີ້ ຊິໄດ້ຢູ່ປະມານ 6 ລິດເນາະ. ໂດຍ. ແສນນີ້ຊິໄດ້ຢູ່ 6 ລິດ ລົດອ້າຍນະ. ໂອ້ຍ ພີ່ນ້ອງເນາະ ຄືມາໃຈດີແທ້. ຈັກແລ້ວ ວ່າຢາກໃຫ້ ກໍບໍ່ໄດ້ໃຈດີດອກນ້ອງ. ໃຈດີເດ້ນີ້ເນາະ. ມີຢາກເອົາເງິນໃຫ້ພີ່ນ້ອງເນາະ. ເອົາຊະ ເອົາງ່າຍໆຊະເດີ. ໂດຍ. ຄືອ້າຍກະຊິບອກກໍໄດ້ເນາະ ອັນເປັນເງິນນີ້ ຈຳນວນນີ້ກະອ້າຍບໍ່ສາມາດຮັບໄດ້. ໂດຍ ແຕ່ນ້ອງຢາກໃຫ້ອ້າຍ ຖືວ່າ ໃຫ້ກະຄືເກົ່າ ອ້າຍບໍ່ຮັບເອົາເດີ ຟັງກ່ອນ ອ້າຍບໍ່ຮັບເອົາ ເພາະວ່າທຸກເຄສທຸກຄົນທີ່ອ້າຍຊ່ວຍເຫຼືອນີ້ ມີຄົນທີ່ອ້າຍໄປຊ່ອຍນີ້ ເຂົາເຈົ້າຊິເອົາໃຫ້ ເອົາອັນນ່າ ເອົາເງິນໃຫ້ນີ້ ອ້າຍບໍ່ໄດ້ຮັບຈັກເທື່ອ ຕັ້ງແຕ່ເຮັດງານວຽກໂຕນີ້ມາ. ເປັນຫຍັງຈັ່ງວ່າຈັ່ງຊັ້ນ? ອ້າຍບໍ່ແມ່ນຄົນຈັ່ງຊັ້ນ. ໂດຍ. ບໍ່ໄດ້ເອົາ ບໍ່ໄດ້ເອົາຈັກດີ້ແລ້ວລະ. ຖ້າເອົາກໍຕ້ອງເປັນຂອງທີ່ເປັນແນວກິນ ເປັນຂອງຝາກຂອງຕ້ອນ ເປັນກ້ວຍ ເປັນຫຍັງຕ່າງທີ່ອ້າຍນັ້ນເອົາໄດ້. ໂດຍ. ແຕ່ວ່າເປັນຂອງທີ່ແບບຊີ້ນະ ອ້າຍບໍ່ເອົາເດີນ້ອງເດີ. ໂດຍ. ອ້າຍເຂົ້າໃຈຢູ່ວ່າເຈົ້ານັ້ນມີວ່າບຸນບຸນຄຸນທີ່ຢາກເອົາໃຫ້ ແຕ່ວ່າອ້າຍບໍ່ເອົາ. ກັບໜຶ່ງມານີ້ກໍຄືມັນເປັນເງິນທີ່ທາງຜູ້ໃຫຍ່ເພິ່ນມອບໃຫ້ແລ້ວຫັ້ນນະ. ໂດຍ. ມອບໃຫ້ ທາງອ້າຍກໍໄດ້ຈຳນວນໜຶ່ງທີ່ຜູ້ໃຫຍ່ເພິ່ນແບ່ງໄວ້ໃຫ້ເຕີມນ້ຳມັນຢູ່ຫັ້ນນະ. ໂດຍ. ປະມານນີ້ແຫຼະເນາະ ກະເອົາຫຼັກໆເລີຍກະອ້າຍບໍ່ເອົາຫັ້ນແຫຼະ. ຖ້າອ້າຍບໍ່ເອົາ ນ້ອງກໍເສຍໃຈແລ້ວ ນ້ອງຢາກໃຫ້. ອ້າຍບໍ່ເອົາ ເສຍໃຈກໍຢ່າເຈົ້າ ເອົາ ໃຫ້ສ່ຳນີ້ ແຕ່ວ່າເອົາໜ້ອຍໜຶ່ງກໍຍັງດີ. ບໍ່ ອ້າຍບໍ່ເອົາ ອ້າຍບໍ່ເອົາ. ຖ້າເອົານັ້ນຄືເອົາເປັນເຄື່ອງຂອງ ເປັນກ້ວຍ ເປັນຂອງຝາກຂອງຕ້ອນເດີນ້ອງເດີ ໂດຍ ອ້າຍບໍ່ຮັບເປັນເງິນເນາະ. ຄັນຊັ້ນຊິເວົ້າແລ້ວກໍແບບ ກໍຂໍໂທດນຳພີ່ນ້ອງ ເປັນພະແຫຼະເນາະ ໂດຍ ຄືໃສ່ຢູ່ວັດນັ້ນແຫຼະ ບໍ່ຮັບເງິນ. ຫັ້ນແຫຼະເດີ ໂດຍ ບໍ່ໃຫ້ຄຽດ ບໍ່ໃຫ້ກັນໄດ໋ ຮັກແພງກັນຄືເກົ່າໄດ໋. ອ້າຍບໍ່ໄດ້ຄິດວ່າອັນນີ້ໄດ໋ເດີ ແຕ່ວ່າອ້າຍຮັບບໍ່ໄດ້ ມີແຕ່ວ່າຢາກຂອບມຸກຂອບໃຈທາງເຈົ້າເດີນ້ອງເດີ ໂດຍ ທີ່ມີຄວາມຄິດທີ່ວ່າເຫັນຕໍ່ບຸນຄຸນ ອ້າຍ ຊ່ຳນີ້ອ້າຍດີໃຈແລ້ວ ໂດຍ ເດີ ແລະພີ່ນ້ອງເອີຍ ເກັບໄວ້ ເອົາໄວ້ເວລາຈຳເປັນຊື້ຢູ່ຊື້ກິນໃນຄອບໃນຄົວ ຢາກຫຍັງກໍຊື້ກິນ ຊື້ມາໃຫ້ແມ່ຫັ້ນແຫຼະເດີ. ເອົາ ຫັ້ນແຫຼະເນາະ ຂອບມຸກຂອບໃຈຫຼາຍໆ ພີ່ນ້ອງເອີຍ. ໂອ້ຍ ທາງນ້ອງ ຂອບໃຈຫຼາຍໆເດີ. ເກັບໄວ້ ເກັບໄວ້ເດີ. ໂດຍ. ແລະດຽວມື້ອື່ນຊິມາຢ້ຽມຢາມໃໝ່ເນາະ ໂດຍ ເພາະວ່າມັນກໍຊິອັນນັ້ນແລ້ວ ຊິພາໄປວຽກຕໍ່ອີກກ່ອນເນາະ. ໂດຍ. ເອົາ ຢູ່ດີມີແຮງ. ໂດຍ. ໂດຍ ໂດຍ ເອົາ ກັບກ່ອນເນາະ. ສະບາຍດີ. ໂດຍ ໂດຍ ເອົາເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ເອົາ ຂອບໃຈຫຼາຍໆເນາະ. ເອົາ ເກັບໄວ້ຫັ້ນແຫຼະເດີ. ໄປຫັ້ນແຫຼະພີ່ນ້ອງເອີຍ ເພາະວ່າເຮົາຟ້າວໄປຕໍ່ອີກ. ທາງນ້ອງເພິ່ນກະມີບຸນຕໍ່ຄຸນພີ່ນ້ອງເນາະ ຢາກໃຫ້ໄວ້ເຕີມນ້ຳໝອກນ້ຳມັນເນາະ ແຕ່ວ່າຄືເຮົາເວົ້ານະພີ່ນ້ອງ ບໍ່ສາມາດຮັບໄດ້ ບໍ່ສາມາດຮັບໄດ້ພີ່ນ້ອງເນາະ. ຖ້າຮັບໄດ້ກໍເປັນແນວຢູ່ແນວກິນ ຖ້າເປັນຂອງຝາກຂອງຕ້ອນຫຍັງຕ່າງໆນັ້ນໄດ້ເນາະພີ່ນ້ອງເນາະ. ເອົາ ແລ້ວພີ່ນ້ອງເນາະ ມີແຕ່ວ່າຄລິບນີ້ກໍຂອບມົກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ເຮົາເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ລາພີ່ລານ້ອງໄປກ່ອນ ບາຍບາຍພີ່ນ້ອງເນາະ ໄປວຽກຕໍ່ອີກກ່ອນ ສະບາຍດີ.